ຫວາຍແດ່ຄຸນພະສີລັດຕະນະໄຕ, ນ້ອມນະມັດສະການພະອາຈານ ປ.ຕ. ບຸນສົງ ອ່ອນມະນີຈັນ ທີ່ເປັນຜູ້ເຄົາລົບນັບຖືຢ່າງສູງ. ຮັກແພງສາມະເນນ, ໂດຍການມື້ນີ້ ສາມະເນນຈະໄດ້ມາເລົ່າເລື່ອງທີ່ມີຊື່ວ່າ ລີງກັບເຕົ່າ. ແຕ່ກີ້ແຕ່ກ່ອນຍັງມີລີງກັບເຕົ່າເປັນໝູ່ເພື່ອນກັນ. ແລ້ວເຕົ່າມີມື້ໜຶ່ງ ເຕົ່າໄດ້ຊວນລີງໄປຫາອາຫານແບບຕາມປົກກະຕິ, ແຕ່ມື້ນັ້ນອາຫານທີ່ພວກເຂົາໄດ້ໄປ ແຕ່ກັບບໍ່ມີ. ແລ້ວເຕົ່າເລີຍຊວນລີງເຂົ້າໄປໃນປ່າເລິກກວ່ານັ້ນອີກ. ເຕົ່າເປັນຜູ້ນຳພາ. ເຕົ່າໄດ້ພົບເຫັນຕົ້ນໝາກໄຟຕົ້ນໜຶ່ງທີ່ໃຫຍ່ສູງ. ແລ້ວເຕົ່າໄດ້ຮ້ອງຫາລີງວ່າ ລີງ ລີງ ເຈົ້າມານີ້ກ່ອນ. ຂ້ອຍເຫັນຕົ້ນໝາກໄຟ, ຂ້ອຍບໍ່ຮູ້ຂຶ້ນ, ເຈົ້າຂຶ້ນໄດ້, ເຈົ້າເອົາມາໃຫ້ຂ້ອຍແດ່, ແລ້ວຂ້ອຍຈະເປັນຜູ້ຕ້ອນຢູ່ລຸ່ມເອງ. ຖ້າຫາກວ່າເຈົ້າຕົກ, ຂ້ອຍຈະຮັບເອົາເອງ. ແລ້ວລີງກໍຕອບວ່າ ໄດ້ ໄດ້. ແລ້ວລີງກໍຂຶ້ນໄປ, ລີງປິດໃສ່ຖົງໄດ້ເຕັມຖົງ, ແຕ່ລີງກໍບໍ່ນຳມາໃຫ້ເຕົ່າ. ເຕົ່າເລີຍຄິດອອກວ່າ ລີງ ລີງ ມີຄົນມາຮີບລົງ. ແລ້ວເຕົ່າກໍແລ່ນ, ລີງກໍແລ່ນສອບທາງເຕົ່າ, ເພາະວ່າລີງບໍ່ຮູ້ທາງ. ເຕົ່າເລີຍຢຸດຢູ່ທາງ, ລີງຟ້າວແລ່ນ, ເພາະວ່າເຕົ່າເປັນຕົວນ້ອຍ, ແລ້ວຍ່າງຕາມ. ແລ້ວລີງກໍແລ່ນໄປເຕະເອົາເຕົ່າເລີຍ, ຖົງໝາກໄຟເລີຍບາ. ແລ້ວເຕົ່າເລີຍເກັບເອົາໄປ. ແລ້ວລີງກໍກັບໄປເຮືອນ. ເຕົ່າກໍນຳເອົາໝາກໄຟທີ່ໄດ້ນຳໄປໃຫ້ລູກ, ແລ້ວລູກກໍເອົາກິນໄປ, ແລ້ວໄປໃກ້ເຮືອນທີ່ລີງຢູ່. ແລ້ວລີງຖາມລູກເຕົ່າວ່າ ເຈົ້າເອົາໝາກໄຟມາໄດ້ຈັ່ງໃດ? ເພາະວ່າພໍ່ເຈົ້າບໍ່ຮູ້ຂຶ້ນ. ແລ້ວລູກເຕົ່າກໍຕອບວ່າ ບໍ່ຮູ້. ແລ້ວລີງໄດ້ຍິນແນວນັ້ນ, ລີງກໍໄປຫາເຕົ່າ, ແລ້ວເຕົ່າກໍຕອບວ່າ ເຈົ້າຂີ້ໂກງ, ແລ້ວຂ້ອຍກໍສະຫຼາດກ່ອນເຈົ້າ. ແລ້ວມີມື້ໜຶ່ງ ເຕົ່າກັບລີງໄດ້ໄປຖາງໄຮ່, ເຕົ່າເອົາໄຮ່ທີ່ມີຂຸມຫຼາຍ, ລີງເອົາໄຮ່ທີ່ມີໄມ້ຫຼາຍ ແລະ ສູງ. ແລ້ວພ້ອມກັນຖາງ ພໍຮອດຍາມເດືອນ 4 ເດືອນ 5 ແລ້ວເຕົ່າກັບລີງກໍພ້ອມກັນໄປຈູດໄຮ່. ແລ້ວລີງກໍຖາມເຕົ່າວ່າ ຈູດໃຫ້ເຈົ້າກ່ອນບໍ? ເຕົ່າກໍຕອບວ່າ ໄດ້ ໄດ້. ແລ້ວເຕົ່າໄປຢູ່ຕົງກາງຂອງໄຮ່, ແລ້ວລີງຢູ່ລຸ່ມກໍຈູດ. ເຕົ່າກໍແລ່ນເຂົ້າຮູທີ່ມີຂະໜາດເລິກ. ແລ້ວເຕົ່າ ພໍໄຟມອດເບິດ ເຕົ່າກໍອອກມາ, ແລ້ວລີງກໍງຶດ ແຕ່ກໍບໍ່ກ້າເວົ້າຫຍັງເລີຍ. ຕາຈູດໃຫ້ລີງ, ລີງຂຶ້ນໄປຢູ່ປາຍໄມ້ທີ່ສູງທີ່ສຸດ, ແລ້ວເຕົ່າກໍຈູດເລີຍ ໄໝ້ເບິດໄຮ່, ໄໝ້ທັງໄມ້ທີ່ມີລີງຢູ່, ໄມ້ເລີຍຫັກລົງ, ລີງເລີຍຖືກໄຟເຜົາຕາຍ. ແລ້ວເຕົ່າກໍນຳເອົາລີງໄປໃຫ້ລູກເມຍ ຂອງເຕົ່ານັ້ນຕັດເປັນຫົວໄວ້ຫົວ ມືໄວ້ມື ຕີນໄວ້ຕີນ ສ່ວນໂຕນັ້ນນຳເອົາໄປຝັງ. ແລ້ວພໍ່ເຕົ່ານັ້ນກໍບອກວ່າ ໃຫ້ລູກຂອງເຕົ່ານັ້ນນຳເອົາຕີນ ແລະ ມືໄປໃຫ້ລູກເມຍຂອງລີງ. ລູກລີງກໍຕອບວ່າ ນີ້ຄືຕີນມືພໍ່ເຮົາ. ແຕ່ແມ່ກໍບໍ່ເຊື່ອວ່າ ຢ່າວ່າແບບນັ້ນ ລາງເທື່ອເພິ່ນບໍ່ໃຫ້. ແລ້ວແມ່ລີງບໍ່ເຊື່ອ ແລ້ວລູກເຕົ່າກໍໄດ້ນຳເອົາຫົວໄປໃຫ້. ແລ້ວລູກລີງກໍຕອບວ່າ ນີ້ນາພໍ່ເຮົາ. ແລ້ວກໍໃຫ້ບົດຮຽນ ເລື່ອງນີ້ສອນໃຫ້ຮູ້ວ່າ ໂຕເອງບໍ່ຕ້ອງປະໝາດ ແລະ ບໍ່ຕ້ອງໂລພາ. ເຫັນວ່າສົມຄວນແກ່ເວລາແລ້ວ ຢຸດພຽງແຕ່ເທົ່ານີ້. ຂໍຂອບໃຈ. ສາທຸ.